ະແນກໂຍທາທິການ ແລະ ຂົນສົ່ງແຂວງຊຽງຂວາງ ຈັດພິທີສະເຫຼີມສະຫຼອງວັນສັບປະດາແຫ່ງຊາດ ດ້ານຄວາມປອດໄພທາງຖະໜົນ ຫຼື ທາງຫຼວງ ປະຈຳປີ 2026. ພິທີດັ່ງກ່າວ ໂດຍການເປັນກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານ ຫົງຄຳ ພິມມະສານ ຮອງປະທານຄະນະກຳມະການປົກຄອງແຂວງຊຽງຂວາງ, ທັງເປັນປະທານຄະນະກຳມະການຄວາມປອດໄພທາງຫຼວງຂັ້ນແຂວງ, ມີຫົວໜ້າ, ຮອງຫົວໜ້າຈາກພະແນກການ ແລະ ກົມກອງອ້ອມຂ້າງແຂວງເຂົ້າຮ່ວມ. ທ່ານ ເສີມຄຳ ພິລາວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ກ່າວເຖິງຈຸດປະສົງຂອງການຈັດກິດຈະກຳຍ່າງໃນຄັ້ງນີ້ ກໍເພື່ອເປັນການສະເຫຼີມສະຫຼອງວັນສັບປະດາຄວາມປອດໄພທາງຖະໜົນ. ຈາກນັ້ນ, ທ່ານ ຫົງຄຳ ພິມມະສານ ປະທານຄະນະກຳມະການຄວາມປອດໄພທາງຫຼວງຂັ້ນແຂວງໄດ້ມີຄຳເຫັນ ແລະ ທ່ານກໍໄດ້ໃຫ້ເຫັນເຖິງສະພາບລວມ ແລະ ບັນຫາຂອງການເກີດອຸບັດຕິເຫດຕາມທາງຫຼວງໄດ້ມີອັດຕາເພີ່ມຂຶ້ນຢ່າງໄວວາ, ໂດຍສະເພາະປະເທດທີ່ກຳລັງພັດທະນາ, ເຊິ່ງສ້າງຄວາມສູນເສຍຊີວິດ, ຊັບສິນສັງຄົມ, ລວມທັງສ້າງຄວາມເສຍຫາຍທາງດ້ານເສດຖະກິດ ແລະ ການພັດທະນາຂອງຫຼາຍປະເທດ. ອີງຕາມການລາຍງານຂອງອົງການອະນາໄມໂລກໃຫ້ຮູ້ວ່າ, ໃນແຕ່ລະປີທົ່ວໂລກມີຜູ້ເສຍຊີວິດຈາກການເກີດອຸບັດຕິເຫດທາງຖະໜົນຫຼາຍກວ່າ 1 ລ້ານຄົນຕໍ່ປີ, ບາດເຈັບຫຼາຍກວ່າ 20 ລ້ານຄົນຕໍ່ປີ, ລວມມູນຄ່າເສຍຫາຍກວມເອົາ 3% ຂອງ GDP ທົ່ວໂລກ ຫຼື ປະມານ 2.5 ພັນຕື້ໂດລາສະຫະລັດ. ສຳລັບ ສປປ ລາວເຮົາ, ການເກີດອຸບັດຕິເຫດທາງຖະໜົນໄດ້ສ້າງຄວາມເສຍຫາຍທາງດ້ານຊີວິດ ແລະ ຊັບສິນຂອງພໍ່ແມ່ປະຊາຊົນບັນດາເຜົ່າໃນແຕ່ລະປີ, ຄິດເປັນມູນຄ່າມະຫາສານ ຕາມການລາຍງານສະຖິຕິການເກີດອຸບັດຕິເຫດຂອງກົມຕຳຫຼວດຈະລາຈອນ, ກະຊວງປ້ອງກັນຄວາມສະຫງົບ. ໃນແຕ່ລະປີມີຜູ້ເສຍຊີວິດປະມານ 1,000 ກວ່າຄົນ, ບາດເຈັບຫຼາຍກວ່າ 8,000 ຄົນ, ມູນຄ່າການເສຍຫາຍທາງດ້ານເສດຖະກິດຫຼາຍກວ່າ 500 ລ້ານໂດລາສະຫະລັດຕໍ່ປີ. ສຳລັບແຂວງຊຽງຂວາງໃນປີ 2025 ຈຳນວນອຸບັດຕິເຫດເກີດຂຶ້ນທັງໝົດ 156 ຄັ້ງ, ພາຫະນະເປ່ເພ 300 ກວ່າຄັນ, ໄດ້ຮັບບາດເຈັບ 237 ຄົນ, ເສຍຊີວິດ 10 ຄົນ, ມູນຄ່າເສຍຫາຍທັງໝົດ 6 ຕື້ 574 ລ້ານກວ່າກີບ. ຈຸດປະສົງເພື່ອເປັນການໂຄສະນາປຸກລະດົມ ແລະ ປູກຈິດສຳນຶກກ່ຽວກັບຄວາມປອດໄພທາງຖະໜົນໃຫ້ສັງຄົມ, ໂດຍສະເພາະບັນດາພະນັກງານ, ຄູອາຈານ, ນັກຮຽນ, ພໍ່ແມ່ປະຊາຊົນ ແລະ ຜູ້ທີ່ນຳໃຊ້ລົດໃຊ້ຖະໜົນພາຍໃນແຂວງ ໃຫ້ຮັບຮູ້ ແລະ ເຂົ້າໃຈເຫັນໄດ້ເຖິງໄພອັນຕະລາຍຂອງການຂັບຂີ່ລົດໄວເກີນກຳນົດ, ການດື່ມສິ່ງມຶນເມົາແລ້ວຂັບຂີ່, ການລະເມີດກົດລະບຽບຈະລາຈອນ, ເຊິ່ງເປັນສາເຫດສ່ວນໃຫຍ່ຂອງການເກີດອຸບັດຕິເຫດ, ເຫັນໄດ້ເຖິງຜົນກະທົບ, ຜົນເສຍຫາຍຈາກການເກີດອຸບັດຕິເຫດຕໍ່ການດຳລົງຊີວິດຂອງສັງຄົມ, ຕໍ່ເສດຖະກິດ ແລະ ການພັດທະນາປະເທດຊາດ, ແນໃສ່ປຸກລະດົມໃຫ້ທຸກພາກສ່ວນ, ທຸກຊັ້ນຄົນໃນສັງຄົມ ຈົ່ງພ້ອມກັນປົກປ້ອງຊີວິດ, ຊັບສິນຂອງຕົນ ຈາກການເກີດອຸບັດຕິເຫດ ແລະ ພ້ອມກັນປະກອບສ່ວນໃນການຫຼຸດຜ່ອນການເກີດອຸບັດຕິເຫດລົງເທື່ອລະກ້າວ. ເຊິ່ງຄຳຂວັນງານສັບປະດາຄວາມປອດໄພທາງຫຼວງປະຈຳປີ 2026 ແມ່ນ ດື່ມຢ່າງມີສະຕິ, ເມົາບໍ່ຂັບລົດ. ຈາກນັ້ນກໍໄດ້ຍ່າງເພື່ອເປັນການອອກກຳລັງກາຍໃນໂອກາດດັ່ງກ່າວ, ເຊິ່ງຂະບວນການຍ່າງໄດ້ເລີ່ມແຕ່ພະແນກໂຍທາທິການ ແລະ ຂົນສົ່ງ ໄປຫາອະນຸສາວະລີທ່ານຕູ້ຍ່າ ແລະ ກັບມາພະແນກໂຍທາທິການ ແລະ ຂົນສົ່ງ.